ຝົນຕົກມາກໍຮົ່ວແລ້ວລູກເອີຍ. ໂດຍ. ສະບາຍດີ ສະບາຍດີທ່ານຜູ້ຊົມໝົດທຸກຄົນເດີ ຕໍ່ດ້ວຍ EP 2 ເນາະທ່ານຜູ້ຊົມ. ຕອນນີ້ນ້ອງເມກກໍກຳລັງມຸ່ງໜ້າເຂົ້າປ່າໄປເລື້ອຍໆເນາະ ແຕ່ວ່າໂຊກດີມື້ນີ້ກໍຄືບໍ່ມີຝົນເທື່ອຫັ້ນແຫຼະ ແຕ່ວ່າລົມມາແລ້ວກໍຟ້າມືດມາແລ້ວເນາະ ກໍບໍ່ຮູ້ວ່າຝົນຊິຕົກຕອນໃດ. ຕອນນີ້ນ້ອງເມກກໍໄດ້ຂີ່ເຂົ້າໄປເດີ ຈະໄປເຮືອນຍາຍອີກຄົນເນາະ ເຮືອນແມ່ຕູ້ອີກຄົນທີ່ວ່າລ້ຽງຫຼານຜູ້ດຽວເນາະ ຢູ່ໃນປ່າບໍ່ມີເຂົ້າກິນ. ດຽວມື້ນີ້ນ້ອງເມກັບນ້ອງນາຈະພາກັນເອົາເຂົ້າເນາະ ເອົາເຂົ້າກັບໄຂ່ເດີ ກັບໄຂ່ຂະໜົມເນາະ ໄປໃຫ້ຍາຍກັບເດັກໆເນາະ. ຂອບອົກຂອບໃຈຫຼາຍເດີຜູ້ໃຈບຸນເນາະ ບໍ່ວ່າທາງລາວ ທາງໄທ ທາງ USA ຫຍັງກໍແລ້ວແຕ່ເນາະ ມີແຕ່ຜູ້ໃຈບຸນໝົດ. ຂອບອົກຂອບໃຈຫຼາຍເດີ ທີ່ວ່າເບິ່ງຄລິບ ຊ່ວຍຕິດຕາມ ແລະ ຊ່ວຍບໍລິຈາກໃຫ້ກັບຄົນທຸກຍາກ ຄົນທີ່ບໍ່ມີເຂົ້າກິນເນາະ. ສ່ວນພວກເຮົາກໍຈະເປັນສະພານບຸນ ສາຍສະພານບຸນ ພາທ່ານຜູ້ຊົມເດີນທາງໄປບໍລິຈາກແບບນີ້ແຫຼະເນາະ. ໄປ. ຍາຍໃຫ້ເສື້ອຖົງເດີ ດຽວມີອີກໃນລົດ ນ້ອງເມໄປເອົາເນາະ. ເອື້ອຍຢູ່ກັບໃຜເດ້? ຢູ່ກັບແມ່ ຜົວກໍມີ ແຕ່ຖືໄຂ່ໄດ້ 3 ເດືອນ. ແມ່ໃຜແມ່ເຖົ້າ ແມ່ຍາຍ ແມ່ຍາຍໄປຕະຫຼາດ ຍາຍກັນເດີ. ໂອ້ຍ ເຊ ເຊ ຍາຍກັນເດີ ຍາຍເດີ ນ້ອງເມ ຍາຍເດີ ຍາຍເພິ່ນ ຍາຍເພິ່ນ ຍາຍເດີ. ອັນນີ້ໄປໃສ່ໃຫ້ເດັກນ້ອຍ ໃຫ້ໄດ້ຄົບໝົດທຸກຄົນ ໄດ້ຄົບບໍ່? ຄົບແລ້ວ ທັງໝົດ ເອົ້າ. ກິນອັນເດຄືບໍ່ໄດ້ ຄືບໍ່ໄດ້ ໄດ້ມາ ໂອ້ ອັນນີ້ກະທຸນ ເອົາໄປຍິງຫຍັງກະທຸນ ມາໃຫ້ສາວເບິ່ງແດ່ ມາ ສາວເບິ່ງແດ່ ມາ ສາວເບິ່ງແດ່. ໂອ້ ລູກ ມາ ແມ່ລູກຂ້ອຍ ອັນນີ້ລູກຂ້ອຍພຽງເຄື່ອງຊຸມນີ້ແຫຼະ ຫັ້ນ ຄົນມາ ໃຊ່ໆ ເອົາໄປເຮັດຫຍັງນີ້ ກະທຸນນີ້ ກະປອມ ໂອ້ ໄປຫາກະປອມ. ຫຼິ້ນແດ່ ຫຼິ້ນຈັ່ງໃດນ້ອງເມ? ອັນນີ້ນ້ອງເມເຄີຍຫຼິ້ນຍາມນ້ອຍເດີ ເອົາໝາກຫຍັງໃສ່ ຫຼືວ່າເອົາອັນໃບໄມ້ ຫຼືວ່າເຈ້ຍຈຸ່ມໃສ່ນ້ຳໃສ່ແລ້ວ ເອົາໃສ່ໃນນີ້ ມັນກາຍເປັນປືນ ສະໄໝແຕ່ກີ້ທ່ານຜູ້ຊົມ. ໃສ່ລູກມັນ ນີ້ ໃສ່ລູກເດ້ ໃສ່ລູກມັນ. ໄປເອົາມາໃຫ້ສາວເບິ່ງແດ່. ໂອ້ ເພິ່ນຍິງດິນໃສ່ກັນບໍ່ ຫຼືເຮັດຍິງຫຍັງ? ໂອ້ ເພິ່ນເຮັດເອງບໍ່? ປ້ອງຊີ້ນະທ່ານຜູ້ຊົມ. ນ້ອງເມກໍເຮັດເປັນເດີນີ້ນະ ໄມ້ບົງໄມ້ສາງຫຍັງຫັ້ນເດ້ ງ່າຍໆນີ້ ໄມ້ໄຜ່ ໄມ້ໄຜ່ ເວົ້າບໍ່ຖືກແລ້ວ. ເອົາມາເລົາເນາະ. ອັນນີ້ເຮືອນເອື້ອຍບໍ່? ໂດຍ ເຮືອນຂ້ອຍ. ບັດເຮືອນຫຼັງນີ້ເດ? ເຮືອນຫຼັງນີ້ຂອງແມ່ໃຫຍ່. ໂອ້ ອັນນີ້ເປັນເຮືອນແມ່ໃຫຍ່ເນາະ. ບໍ່ໄດ້ເຈີແມ່ໃຫຍ່ຊ້ຳເນາະມື້ນີ້ເນາະ. ໂດຍ ປົກກະຕິເອື້ອຍຢູ່ນີ້ປະຈຳບໍ່ ຫຼືວ່າບາງທີກໍບໍ່ໄດ້ຢູ່? ຢູ່ຄູ່ມື້ຫັ້ນແຫຼະ. ຢູ່ປະຈຳເນາະ. ບໍ່ຢູ່ຈັ່ງໃດຊິເບິ່ງເພິ່ນ. ໄປຍາມເຊົ້າຫາກິນຫາ ເຫັນແມ່ໃຫຍ່ໄປຂາຍກະປູຢູ່ດາວເຮືອງ ໄປຂາຍກະປູກັບໜໍ່ໄມ້. ຂາຍກະປູ ໄປຂາຍກະປູ. ກະປູແມ່ນບໍ່? ແມ່ນ ກັບໜໍ່ໄມ້ຢູ່ດາວເຮືອງ. ປ້າ ໄປໄກເຕີບແມ່ນເນາະ ໄປ ຄ່ຳແລ້ວຊິແມ່ໃຫຍ່ມາ. ດີໃຈບໍ່ໄດ້ຂະໜົມ? ດີໃຈເດ້. ດີໃຈ. ຂອບໃຈແດ່ຕິ ຂອບໃຈ ຂອບໃຈເພິ່ນແດ່ ຂອບໃຈເດີ ຂອບໃຈເດີ ຂອບໃຈເພິ່ນແດ່ລູກ ລູກເພິ່ນແດ່ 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 ດຽວມີຜູ້ໃຈບຸນເພິ່ນນະ ສົມທົບມາອີກ ເຮົາຊິມາຢາມອີກເດີ. ທາງໃຫ້ເພິ່ນມີ ໃຫ້ເພິ່ນສົມທົບມາອີກກໍໄດ້. ໂດຍ ເອົາເອື້ອຍ ພອນເພິ່ນເດີ ພອນເພິ່ນເດີ ໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໃຫ້ມີ ປາຢ່າໃຫ້ມີ. ໂດຍ ໃຫ້ເພິ່ນລ່ຳເພິ່ນລວຍ. ໂດຍ ໜາເນາະ ຖືເພິ່ນແດ່ລູກ ຖືເພິ່ນແດ່ລູກ ຖືງາມແດ່ລູກ. ໂອ້ຍ ຖືງາມແດ່ ມີສອງອັນ ຖືງາມລູກ ຖືງາມແດ່ ຖື ຖືນະ ຖືນະ. ໂອ້ ຜົວເອື້ອຍຫັ້ນແຍກກັນແຕ່ດົນແລ້ວເນາະ. ແຍກໄດ້ຕັ້ງ 3 ເດືອນພຸ້ນນີ້ ເກີດມາກໍໄດ້ 8 ເດືອນແລ້ວເດ້. ຕິດຜູ້ສາວເພິ່ນກໍໄປເລີຍ ຄືວ່າເຮົາທຸກເຮົາຍາກນີ້ແຫຼະ ບໍ່ຢູ່ນຳ. ມີ ອັນຢູ່ນີ້ມີແຕ່ເອື້ອຍ ແລ້ວກໍເດັກນ້ອຍ ແລ້ວກໍແມ່ຕູ້ຫັ້ນບໍ? ແມ່ນ. ອໍ ກັບນ້ອງຊາຍຜູ້ໜຶ່ງ ເພິ່ນກໍບໍ່ເປັນຫຍັງດອກ ເລີຍເພິ່ນໄປຫາເຫຍື້ອຍາມຄືນ ພໍໄດ້ເຫຍື້ອໃຫ້ລູກໃຫ້ຫຼານກິນນີ້ແຫຼະ. ເຫຍື້ອ ຫາຜັກ ເຫຍື້ອກະປູ ຄື ໂອ້ ເພິ່ນຢາກໄປຫາກະປູເນາະ ຫາກະປູ ຫາໜໍ່ໄມ້ ຫາປູໜໍ່ໄມ້ ຜັກນີ້ແຫຼະ ແມ່ນເດືອນ 20 ພັນ 30 ພັນ ເຂົາໄດ້ຊື້ເຂົ້າຊື້ກິນນຳ. ໂອ້ ມີໄດ້ຢູ່ລະ ໄດ້ຢູ່ 20 30 ບາດ ພໍໄດ້ຊື້ເຂົ້າກິນ ເພິ່ນວ່າຫາເກັບຜັກ ຫາກະປູຢູ່ໃສໄດ້ເອື້ອຍ? ແຖວຫ້ອງແຖວຫ້ວຍເພິ່ນນີ້ແຫຼະ ແຖວລຸ່ມ ແຖວລຸ່ມເນາະ. ໂດຍ. ກິນແຊບບໍ່? ແຊບບໍ່ຂະໜົມ? ແຊບບໍ່ລູກ? ແຊບບໍ່? ມາ ໃຫ້ນ້ອງກິນບໍ່? ໃຫ້ນ້ອງນະ ເບິ່ງເຈົ້າແຊບບໍ່? ໃຫ້ນ້ອງຊີມແດ່ຕິ. ນີ້ໆ ເອົາຊີມ ຊີມ ເຈົ້າເປັນບໍ່? ໃຜມີລູກຫຼາຍນີ້ຂໍປັນລ້ຽງໄດ້ບໍ່? ເພິ່ນວ່າ ບໍ່ໄດ້ແລ້ວໂຕນີ້ ບໍ່ໄດ້ເນາະ ຍອມບໍ່ໄດ້ ບໍ່ໄດ້ ເນາະ. ເພາະວ່າເຮົາເຄີຍໄປຖ່າຍຄົນໜຶ່ງ ໂຕວ່າລູກຫົກເຈັດຄົນຫັ້ນເດ້ ເພິ່ນວ່າ ໂອ້ຍ ຜູ້ຢາກໄດ້ກໍຢາກໄດ້ ຢາກໄດ້ກໍບໍ່ມີພໍຄົນ ເພິ່ນວ່າ ເພິ່ນຜູ້ອັນນັ້ນມີຫຼາຍກໍມີຫຼາຍໂພດເນາະ ເພິ່ນວ່າເນາະ. ແມ່ເພິ່ນຫັ້ນໄປນຳຜູ້ບ່າວ ພວກນີ້ສີ່ຄົນ ໜຶ່ງ ສອງ ສາມ ບໍ່ໃຊ່ ຕ່າງກັນເນາະ. ໂດຍ ຕ່າງກັນ. ນີ້ລູກຂ້ອຍນີ້ເດ້ ມານີ້ ມານີ້ ນີ້ ສີ່ຄົນ ແປດຄົນ ລວມທັງເບິດ ຫຼານທັງຫຍັງ ລ້ຽງນຳກັນ ໃຫຍ່ແດ່ລ້ຽງນຳກັນ. ໂອ້ ລູກເອື້ອຍນີ້ແມ່ນແປດຄົນເນາະ. ລວມທັງເບິດຫັ້ນນະ ມີແປດຄົນ ລູກນ້ອງສີ່. ໂດຍ ໂດຍ. ໂອ້ ກິນນົມແລ້ວກໍຍິ້ມຄືເພິ່ນ. ບໍ່ໄດ້ເຈີລາວເນາະ ພໍຊິໄດ້ລົມແດ່. ໂດຍ. ຈັກໂມງເພິ່ນມາເດ້? 4-5 ໂມງ 5 ໂມງ. ແຕ່ 5 ໂມງປາຍແລ້ວເດ້ນີ້. ເຫັນເພິ່ນຢູ່ໄປຂາຍຢູ່ດາວເຮືອງພຸ້ນ ໄປຂາຍກະປູ ນັ່ງຂາຍກະປູ. ໂອ້ ໄປຂາຍປູ ເຫັນ ແມ່ນ. ກິນແມ່ຂະໜົມ ກິນແມ່ຂະໜົມ ແກະກິນເດີ ໃຫ້ເພິ່ນເບິ່ງ ໃຫ້ເພິ່ນຈັ່ງດີໃຈເດີ. ດຽວມື້ໜ້າເພິ່ນອັນນັ້ນຝາກມາໃຫ້ອີກເດີ. ແກະກິນ ແກະກິນ. ເອົາດິ ເອົາເສັ້ນເຂີນໄປໃຫ້ລູກ. ແບ່ງກັນ ແບ່ງກັນເດີ. ນຳກັນ. ເອົາມາຕິດເດີ. ໂອ້ຍ ແມ່ ເອົາ ແມ່ຕະຫຼອດ. ເບິດແລ້ວບໍ່ໃນຖົງໂຕນັ້ນຫັ້ນ? ແບ່ງກັນແມ່ ໃນຖົງ ຖົງໃຫຍ່ນະ. ກິນ ກິນ ສອງມືສອງຕີນນ້ອຍກໍໄດ້ ສອງມືສອງຕີນນ້ອຍກໍໄດ້. ມາໄກພອກັນ ມາຫຼິ້ນເບິດຮອດຄ່ຳ. ມາກິນກັນເລີຍຄັບ. ແຊບແດງເນາະ ແຊບບໍ່? ເຂົ້າເອື້ອຍ ເຂົ້າສາມສອບນີ້ ສອງສອບນີ້ເອື້ອຍກິນປະມານຈັກວັນເດ້? 10 ໂລຫັ້ນແຫຼະ ແຕ່ສາມມື້. 10 ໂລສາມມື້ ອັນນີ້ເຮົາ 20 ໂລກະຫົກມື້ເນາະ. ທ່ານ ພໍບັນເທົາໄປເນາະເອື້ອຍເນາະ. ພໍບັນເທົາໄປກ່ອນເດີເອື້ອຍເດີ. ສຳລັບອັນເຮົາມາຖ່າຍທ່ານຜູ້ຊົມຜູ້ໃຈບຸນເບິ່ງກ່ອນ ເພິ່ນວ່າຜູ້ໃດມີ ໃຈຢາກຮ່ວມສົມທົບນຳເຮົາກໍສົມທົບມາໄດ້ເນາະ. ເອື້ອຍເພິ່ນວ່າ 20 ໂລນີ້ໄດ້ 6 ມື້ ວ່າລູກຫຼາຍຄົນໂພດເນາະ. ເພາະວ່າຢູ່ເຮືອນຫຼັງດຽວຢູ່ຫັ້ນ ແຕ່ວ່າກໍແບ່ງກັນໄປກິນ ແຕ່ວ່າຄອບຄົວຂ້ອຍກໍ 4 ມື້ ແຕ່ວ່າກິນນຳກັນ ຮ່ວມກັນກໍໄດ້ 6 ມື້. ເພາະວ່າມີແມ່ເຖົ້ານຳເນາະ. ໂດຍ. ມີແມ່ເຖົ້ານຳ ຜູ້ໂທບໍ່ທັນກໍກິນນຳກັນ ກັບແມ່ໃຫຍ່. ເອື້ອຍໃຫ້ພອນຜູ້ນີ້ແດ່ເດີ ຜູ້ເພິ່ນນະໃຈບຸນສົມທົບມານຳເຮົາລວມໆກັນເນາະ. ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ເພິ່ນໂລກໄພກໍຢ່າໃຫ້ຕິດໃຫ້ທາງເພິ່ນ. ໂດຍ. ໂດຍ ໃຫ້ເພິ່ນນັ້ນ ເອົາເພິ່ນໃຈບຸນກໍໃຫ້ເພິ່ນແຜ່ມາ. ໂດຍ. ໂດຍ ຢູ່ດີມີແຮງເດີ. ໂດຍ ບາຍບາຍເດີເອື້ອຍເດີ ເມືອເດີ ບາຍບາຍແດ່ ບາຍບາຍ. ນີ້ທ່ານຜູ້ຊົມ ຫຼັງຈາກທີ່ວ່າເຮົາອອກຈາກເຮືອນອັນຫຼັງນັ້ນມາເນາະ ແລ້ວວັນນີ້ມີຄົນແຈ້ງມາວ່າຍັງມີຢູ່ໃນນີ້ເດີ ທີ່ວ່າທຸກຍາກຄືກັນເນາະ ແລ້ວນ້ອງເມກຈະໄປສຳຫຼວດເບິ່ງເນາະ ວ່າຂາດເຫຼືອຫຍັງ ເພື່ອຈະໄດ້ເຂົ້າມາຊ່ວຍເນາະ. ເດ້ຫຼັງນີ້ເນາະ ຄືທີ່ເຮົາວ່າຊິມາເບິ່ງເຮືອນແມ່ເຖົ້າເນາະ ວ່າຖ້າມີຜູ້ໃຈບຸນເດ້ ເຮືອນແມ່ເຖົ້າເພິ່ນ ແມ່ເຖົ້າເພິ່ນກະຍາກຈົນຄືກັນເນາະ ກະອາໄສຢູ່ນຳແດ່ ນຳປ່ານຳດົງຄືກັນທ່ານຜູ້ຊົມ ກົວຝົນຕົກມາກໍອັນນີ້ຢູ່ເນາະແມ່ເຖົ້າເນາະ. ຝົນຕົກມາກໍຮົ່ວແລ້ວເວີຍ. ໂດຍ. ກໍນອນກົດ. ແມ່ເຖົ້າ ໂດຍ ອັນນັ້ນນະ ຍັງພໍ່ເຖົ້າມີບໍ່? ພໍ່ເຖົ້າກໍມີ. ພໍ່ເຖົ້າກໍມີເນາະ ອ່ະ ໂດຍ. ສະບາຍດີພໍ່ເຖົ້າ. ສະບາຍດີ. ສະບາຍດີພໍ່ເຖົ້າ. ໂອ້ຍ ຈີ່ໜັງ ຈີ່ແກງຂີ້ເຫຼັກ. ຈີ່ໜັງຫວາ? ຈີ່ໜັງ. ໂອ້ ເພິ່ນເອົາຂີ້ເຫຼັກມາແຕ່ເຮືອນຫຼັງນັ້ນເນາະ. ເພິ່ນກໍຈະ ແຖວນີ້ເພິ່ນກໍຈະເກັບໃບຂີ້ເຫຼັກ ເກັບໜໍ່ໄມ້ເນາະ ແຖວນີ້ເນາະ. ເທົ່ານັ້ນແຫຼະ ອາຫານການກິນ. ໂດຍ ອາຫານການກິນກະທຳມະຊາດບ້ານເຮົາເນາະ. ທຳມະຊາດ. ໂດຍ. ເຮັດຫຍັງກິນແລງແດ່ແມ່ເຖົ້າ? ແນວດຽວບໍ່? ມີແຕ່ແນວດຽວແຫຼະ. ຖ້າຫາໄດ້ກະໄດ້ກິນຢູ່ມື້ໜຶ່ງ ບາງມື້ກະຫາແນວກິນບໍ່ໄດ້. ແມ່ນ. ທ່ານຜູ້ຊົມ ທ່ານຜູ້ຊົມເບິ່ງແລ້ວມີຄວາມຄິດເຫັນແນວໃດ ກະຄອມເມັນບອກນ້ອງເມໄດ້ເດີເນາະ ຄອມເມັນມາໄດ້ເນາະ. ຄອບຄົວຫຼັງນີ້ກໍຄືບ່າວຫຼ້ານີ້ ເພິ່ນກໍບອກວ່າເຮືອນເຂົາເຈົ້ານີ້ຝາປະຕູຫຍັງກໍບໍ່ມີເນາະ ເປັນຖຽງນາ ແລ້ວກະ ບໍ່ແມ່ນຖຽງນາເດີ ຖຽງຢູ່ໃນປ່າຊີ້ແຫຼະ ແລ້ວກະມີແຕ່ຫຼັງຄາ ຫຼັງຄາກະຮົ່ວອີກທ່ານຜູ້ຊົມ. ແນວກິນ ມື້ໜຶ່ງກິນແຕ່ຢ່າງດຽວ ເກັບມີຫຍັງມາໄດ້ກໍກິນເນາະ ອາຫານບໍ່ໄດ້ມີຫຼາຍຢ່າງຫຍັງ. ສອງຕາຍາຍເນາະ. ຕອນນີ້ນ້ອງເມກະຈະໄດ້ເດີນທາງກັບແລ້ວ. ເມື່ອກີ້ຄືຝົນຊິຕົກເອົາແທ້ເອົາວ່າ ແຕ່ວ່າມີແສງແຈ້ດໆມາໜ້ອຍໜຶ່ງເນາະ. ໂຊກດີທີ່ວ່າຝົນບໍ່ຕົກ. ກໍຈະໄດ້ອອກໄປແລ້ວເນາະ. ຢ່າລືມເດີ ໃຜມີຄວາມຄິດຄວາມເຫັນແນວໃດກໍຄອມເມັນມາໄດ້ເນາະ ແລະຢ່າລືມຕິດຕາມ ຫຼືຕິດຕໍ່ເລື່ອງບໍລິຈາກ ຫຼືວ່າຢາກສອບຖາມເລື່ອງຫຍັງກໍໄດ້ເນາະ ທາງເພຈນ້ອງເມພາທົວເດີທ່ານຜູ້ຊົມເດີ. ມື້ນີ້ກໍໄດ້ລາໄປແລ້ວເນາະ ຂອບອົກຂອບໃຈຫຼາຍໆທ່ານຜູ້ຊົມທີ່ເບິ່ງຄລິບນ້ອງເມເນາະ. ລາໄປແລ້ວເດີ ບາຍບາຍ ພົບກັນຄລິບຕໍ່ໄປນະ ວ່ານ້ອງເມຊິເຮັດຫຍັງໄປໃສ ຖ້າຕິດຕາມເດີ.